ການບໍລິຫານຈັດການຊັບພະຍາກອນທຳມະຊາດແບບມີສ່ວນຮ່ວມຢູ່ບໍລິເວນເຂດໂຄງການໄຟຟ້ານ້ຳເທີນ 2 ກຳລັງປາກົດຜົນຢ່າງເປັນຮູບປະທຳ ເມື່ອຊຸມຊົນທ້ອງຖິ່ນສາມາດຫັນມາອະນຸລັກພັນປາ ຄຽງຄູ່ກັບການແປຮູບປາ ເພື່ອເພີ່ມມູນຄ່າສິນຄ້າ, ສ້າງລາຍຮັບເພີ່ມ ແລະ ຍົກລະດັບຄຸນນະພາບຊີວິດໃຫ້ດີຂຶ້ນ. ຈາກອະດີດທີ່ເຄີຍຫາປາຂາຍແບບທົ່ວໄປ ແລະ ມີຊີວິດການເປັນຢູ່ທີ່ຍາກລຳບາກ, ປັດຈຸບັນຫຼາຍຄອບຄົວສາມາດສ້າງອະນາຄົດທີ່ໝັ້ນຄົງໄດ້ ໂດຍໄດ້ຮັບຜົນປະໂຫຍດ ແລະ ການສະໜັບສະໜູນໂດຍກົງຈາກບໍລິສັດໄຟຟ້ານ້ຳເທີນ 2 ທີ່ໄດ້ຮ່ວມມືກັບພາກລັດ ແລະ ຊຸມຊົນ ໃນການສົ່ງເສີມການປະມົງແບບຍືນຍົງ. ໂຄງການໄດ້ເຂົ້າສະໜັບສະໜູນທາງດ້ານການຝຶກອົບຮົມ, ການສ້າງຄວາມເຂັ້ມແຂງ, ເຕັກນິກການປຸງແຕ່ງ ແລະ ແປຮູບຜະລິດຕະພັນ, ຕະຫຼອດຮອດການສົ່ງເສີມຄວາມໝັ້ນຄົງດ້ານອາຫານ ເພື່ອໃຫ້ການນຳໃຊ້ຊັບພະຍາກອນເກີດປະໂຫຍດສູງສຸດ ແລະ ບໍ່ຈຳກັດ. ບໍລິສັດໄຟຟ້ານ້ຳເທີນ 2 ຍັງໄດ້ຊ່ວຍສ້າງຕັ້ງສະມາຄົມປະມົງ ເພື່ອໃຫ້ຊຸມຊົນມີສ່ວນຮ່ວມໃນການປົກປັກຮັກສາສິ່ງແວດລ້ອມ, ກຳນົດລະບຽບການນຳໃຊ້ເຄື່ອງມືຫາປາ, ການຊື້ຂາຍ, ພ້ອມທັງແບ່ງເຂດອະນຸລັກ ແລະ ເຂດຫາປາ ເພື່ອຮັກສາພັນປາໃນອ່າງເກັບນ້ຳເຂື່ອນນ້ຳເທີນ 2 ໃຫ້ອຸດົມສົມບູນ ແລະ ສາມາດເກັບກ່ຽວຜົນປະໂຫຍດໄດ້ຢ່າງຍາວນານ. ອັນນີ້ກະໄດ້ປາມາຈາກນ້ຳເທີນ 2 ເນາະ, ປະຊາຊົນ 16 ໝູ່ບ້ານເຂົາເຈົ້າຫາ ແລ້ວກະຊິເອົາເຂົ້າມາຂາຍໃນນີ້ ແລ້ວກະຮັບຊື້ຕະຫຼອດ 24 ຊົ່ວໂມງເລີຍ. ແຕ່ວ່າປາແຫ້ງນີ້ມັນຕະຫຼາດເຮົາຕ້ອງການຫຼາຍ ເພາະວ່າເຂົາເຈົ້າອອກໄຮ່ອອກສວນເນາະ, ຄືຢູ່ແຖວທ່າແຕງບໍ ສາລະວັນບໍ ເຂົາເຈົ້າເອົາໄປສວນ ເຂົາເຈົ້າຊິຕ້ອງການປານີ້ຫຼາຍກວ່າ. ຊ່ວງນີ້ມີສອງຮູບແບບເນາະ, ມີປາແຫ້ງ ແລ້ວກະມັນເຫຼືອຈາກປາແຫ້ງມາແລ້ວ ມັນເສດມັນເນົ່າຫັ້ນນະ ກະເຮົາກະມາເຮັດປາແດກ. ໃນອະດີດ, ຄອບຄົວບໍ່ມີລາຍໄດ້ທີ່ແນ່ນອນ ແລະ ດຳລົງຊີວິດໂດຍຄວາມລຳບາກ, ແຕ່ເມື່ອໄດ້ຮັບການສົ່ງເສີມ ແລະ ຫັນເອົາປາສົດແປຮູບເປັນປາແຫ້ງສົ່ງຂາຍ, ປັດຈຸບັນສາມາດສ້າງລາຍຮັບໄດ້ເຖິງ 200 ຫາ 300 ລ້ານກວ່າກີບຕໍ່ປີ, ເຮັດໃຫ້ຄອບຄົວມີຊີວິດການເປັນຢູ່ນັບມື້ນັບດີຂຶ້ນ. ການສຳພາດຄັ້ງນີ້ ແມ່ນຢູ່ໃນໄລຍະການເຄື່ອນໄຫວທັດສະນະສຶກສາຢູ່ເມືອງນາກາຍ ໃນລະຫວ່າງວັນທີ 7 ຫາວັນທີ 8 ກໍລະກົດ ຂອງທີມງານນັກຂ່າວຈາກສີ່ແຂວງພາກໃຕ້ ແລະ ສອງແຂວງພາກກາງ ຄື ສາລະວັນ, ຈຳປາສັກ, ເຊກອງ, ອັດຕະປື, ສະຫວັນນະເຂດ ແລະ ແຂວງຄຳມ່ວນ, ໂດຍແມ່ນກິດຈະກຳພາຍໃຕ້ໂຄງການແກມຊິວ ທີ່ຈັດຕັ້ງປະຕິບັດໂດຍສະມາຄົມນັກຂ່າວ ແລະ ອົງການແຄລາວ, ໂດຍໄດ້ຮັບທຶນສະໜັບສະໜູນຈາກສະຫະພາບເອີຣົບ.